ບາຍດີພີ່ນ້ອງ ສະບາຍດີ FC ທີ່ຮັກແພງສູ່ຜູ້ສູ່ຄົນ ສູ່ໝ່ອງສູ່ບ່ອນພີ່ນ້ອງເນາະ. ສະບາຍດີຍາມເຊົ້າໆເດີພີ່ນ້ອງເອີຍ. ພໍ້ກັນກັບຊ່ອງນ້ອງມິນີຄືເກົ່າຄືເດີມພີ່ນ້ອງເນາະ. ຢ່າ ລັກອັນນີ້ບໍ່ອ້າຍ? ໂດຍ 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 ດຽວເຮົາຂຸດອອກໃຫ້ອີກ. ໃຫ້ລົດດູດ ຄັນໂຕໃດເຂົາດູດໄດ້ ເຂົາຊິດູດໃຫ້. ຫາກໂຕນັ້ນແຫຼະມັນຊິກຣີດໄດ້ອ້າຍ ຫາກຫຼີກເອົາໄດ້ຢູ່ບໍ່? ຫຼີກໄດ້ ຫຼີກໄດ້ຢູ່ເນາະ. ບ້ຽນໄປບ້ຽນໄປ. ໂດຍ ເອົາທົ່ວເລີຍໂລດເພິ່ນວ່າ. ກົກນີ້ນີ້ເອົາອອກກໍໄດ້ເນາະ. ໂດຍ ນີ້ເຈົ້າຕັດກົກອາລາງນີ້ ມັນດູດບໍ່ໄດ້ ຕັດອອກນີ້ ຕັດງ່າມັນນີ້. ອໍ ອັນນັ້ນມັນທົ່ວໄປໝົດ ຂ້າງນັ້ນອາດໃສ່ເນາະ. ໂດຍ ໃສ່ທົ່ວເລີຍອ້າຍເອີຍ ຈັກຊິມີຈັກລົດກໍໃສ່ໂລດເພິ່ນວ່າ. ມີແຕ່ເຂົາຊິດູດອອກໂຕນີ້ນີ້. ໂດຍ ມີແຕ່ດູດຢູ່ທາງນັ້ນກໍກົກເປື່ອຍເຂົາດູດອອກ ເພາະວ່າມັນຊິຖອຍກວ້າງເດ້. ອໍ ເດີ ໂດຍ ໂດຍ ກົກຄູນນີ້ຄັນວ່າອັນນັ້ນກໍໃຫ້ເຂົາດູດອອກຊະ ດູດອອກເລີຍກໍໄດ້. ກົກຍາວນະມັນຈະງາມ. ໂດຍ ຄູ່ນະມັນສີແດງງາມ. ໂດຍ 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 ສົມມຸດເຮົາເຮັດໄປບ້ຽນລ້ຽນມັນຊິຂີ້ຮ້າຍເດ້ເວລາດູດ. ໂຕນີ້ເອົາອອກເບິດເລີຍແມ່ນບໍ່? ບໍ່ ມີແຕ່ຕົ້ນໄມ້ນີ້. ອໍ ມັນຊິອອກກົກງິ້ວກັບຕອງນະ. ອໍ ກົກເປື່ອຍກັບກົກ ສອງກົກເປື່ອຍນັ້ນແຫຼະ. ໂດຍ ໂດຍ ເນາະ. ໂດຍ ໂດຍ ນີ້ເນາະ. ໂດຍ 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 ອ້າຍ ໂດຍ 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 ມາອັນນີ້ພີ່ນ້ອງເອີຍເນາະ. ໂດຍ ຮະ ໂດຍ ຊິຫາບປະມານໂຕເກົ່ານີ້ແລ້ວ. ໂດຍ ໂດຍ ມາອັນນີ້ຫຼານສາວພີ່ນ້ອງເອີຍ ມາໃສວະ ເຮັດຈິນີ້ເພີນີ້. ຫຼານສາວເພິ່ນຊິຖົມດິນພີ່ນ້ອງເອີຍ. ຕິດຢູ່ບໍ່ນີ້? ຫຶ? ເຖົ້າແກ່ເພິ່ນມາເບິ່ງພີ່ນ້ອງເອີຍ. ບໍ່ທັນຂຶ້ນມາບໍ່ລອຍ? ຍັງ ຍັງ ເຂົາມາແລ້ວ ເຂົາເຮັດແລ້ວ. ເອີ ເຂົາເຈົ້າມາເບິ່ງແລ້ວໄດ໋ນີ້. ເອີ ຍັງບໍ່ທັນແລ້ວຊ້ຳ. ຈັກໜ່ອຍຈະຂຶ້ນມາຊັ້ນແຫຼະ. ປະມານຈັກລົດແຫຼະທັງໝົດນະ ກະວ່າຊິເອົານະ? ບໍ່ຮູ້ແລ້ວເຮີ້ຍ. ຮະ? ເປີດກ້ອງດູ ເປີດກ້ອງດູ. ເທົ່າໃດລະ ສອງຫຼວງບໍ່? ຄືນ້ອຍແທ້. ປິ່ນໃຫ້ເບິ່ງຄັກໆໂດນະ. ເອີເນາະ ບໍ່ຍາວນ້ອຍກໍໄດ້ເນາະ. ບໍ່ແມ່ນຫົວຕັດຕິລອຍ? ບໍ່. ຫົວຕັດ 250. 250 ຂົນກ່ອນເດີ. ໂອເຄ ໂອເຄ. ຂົນກ່ອນ ຂົນກ່ອນຈັ່ງໃຊ້ ເຂົາວ່າ. ເອີ ເອົາ ເຂົາວ່າ ຈັ່ງຟ້າວຂຶ້ນມາເດີ ຄັນແລ້ວວຽກແລ້ວເດີ. ລາວມາເບິ່ງແລ້ວ ລາວວ່າໄດ້ຢູ່ກົກງິ້ວ ລາວຊິດຸດອອກໃຫ້ກົກງິ້ວນີ້. ເຂົາເຈົ້າຊິຖົມໃຫ້ເລີຍນີ້. ຫຼາຍລົດຢູ່ໄດ໋ເຈນີ້ເອີຍ. ປະມານ ຄັນວ່າຊິຖົມທົ່ວເດີ່ນ ຫ້ວຍ ລະດັບ 20 ປາຍຢູ່ໄດ໋ນີ້. ຖົມໂລດນຳ ລະດັບ 20 ປາຍກໍຖົມໂລດ. ເພາະວ່າຕົ້ນມັນ ເອີ ເຮົາອອກແລ້ວ ແລ້ວເຮົາອອກມານາແລ້ວດຽວນີ້. ເອີ ໂອເຄ ໂອເຄ ຊ່ຳນີ້ລະ ຊ່ຳນີ້ລະ ຈະຂຶ້ນມາ. ໂດຍ ໂດຍ. ເພິ່ນຊິຖົມພີ່ນ້ອງເນາະ ຖົມເດີ່ນ. ນີ້ແຫຼະ ແຖວນີ້ແຫຼະ. ມາມ້າງຮົ້ວກັບຫຼານສາວວານນີ້ ເຈນນີ້. ກົກຍໍນີ້ກໍອັນນີ້ໂລດບໍ່ເພິ່ນວ່າ ກົກຍໍນີ້ກໍຊິໄດ້ໃຫ້ລົດເພິ່ນຕຳອອກພີ່ນ້ອງເນາະ. ກົກຍໍ ແລ້ວກໍກົກຄູນນີ້ເດ້ ທາງໜ້ານີ້ພີ່ນ້ອງເນາະ. ຄູນກົກຍໍທາງໜ້າ ເພິ່ນຊິຈັດການໃຫ້ເລີຍ ເພິ່ນເບິ່ງແລ້ວເມື່ອກີ້ນີ້. ປ້າ ມີຮອດຮູແຍ່ ນີ້ ນີ້ ຮູແຍ່ເດ້ພີ່ນ້ອງ ນີ້ນະ. ຖົມດິນເພິ່ນຊິບໍ່ຕາຍຊະບໍ່ນີ້? ມີສອງຮູພຸ້ນໃດ໋ນີ້ເນາະ ນີ້ຮູໜຶ່ງນີ້ ມັນຄວັດອອກມາໄດ້ຢູ່ດອກພີ່ນ້ອງເອີຍ. ຊິຖົມດິນເຮືອນຫຼານສາວພີ່ນ້ອງເອີຍ ກະຊິຫຼາຍເຕີບຢູ່ ເພາະວ່າຄັນຊິຖົມສ່ຳເກົ່ານີ້ ຖົມໃຫ້ມັນສູງສ່ຳເກົ່າ ມັນກະຊິຕົກຢູ່ປະມານຫຼາຍລົດຢູ່ເດ້ພີ່ນ້ອງເອີຍນີ້. ເພິ່ນວ່າໃຫ້ເອົາພ້າມາຕັດອັນນີ້ຊະກ່ອນນີ້ ຕັດຕົ້ນອັນລາງນີ້ ບ່ອນເຂົາເຈົ້າຊິເຂົ້າຖອກດິນນະພີ່ນ້ອງ ມັນຈັ່ງຊິບໍ່ກີດ. ຕັດງ່າມັນອອກນະ ຈັກໜ້ອຍຈັ່ງຊິເຂົ້າເອົາພ້າພີ່ນ້ອງເອີຍເນາະ. ແລ້ວກະສຽມພ້ອມນີ້ ມາເອົາອັນນີ້ອອກເດ້ນີ້ ມັນຄອນຢູ່ບໍ່ນີ້? ໂອ້ ບໍ່ຄອນໄດ໋ນີ້ພີ່ນ້ອງເອີຍ. ຫຼັກຈັນດາວທຽມ ປວກກະຂຶ້ນ ເຮືອນເອື້ອຍກະໄດ້ພີ່ນ້ອງເອີຍນີ້. ຄົນບໍ່ຢູ່ຈັ່ງຊີ້ແຫຼະ ແນວໜຶ່ງກະແນວໜຶ່ງ ຫັ້ນເດ້ພີ່ນ້ອງນີ້ ເປັນຄອງຢູ່ ໝຸ່ນເບິດນະ. ມາເບິ່ງກັບຫຼານເມື່ອວານນີ້ວ່າ ເພິ່ນຊິດຸດໃຫ້ມັນທົ່ວທາງຫຼັງນີ້ວ່າຊັ້ນນະ. ເຂົາເຈົ້າກໍໜ້າຊິຕຳກົກອັນນີ້ອອກກ່ອນພີ່ນ້ອງເນາະ ກົກງິ້ວນີ້. ຕຳອອກແລ້ວກໍຈັ່ງອັນ ເອົາລົດດິນ ຈັ່ງຖອຍລົດດິນເຂົ້າມາຖົມ. ໂອ້ ເສົາອັນນີ້ເພິ່ນນີ້ ຊິເອົາຖິ້ມອອກນອກກໍໄດ້ ຊັ້ນດິນຖົມເດ້ນີ້. ເສົາເຮືອນໄຟ ເຮືອນຄົວ ຊັ້ນລະດິນຖົມໝົດແລ້ວນີ້. ຈັກໜ້ອຍເຂົາເຈົ້າມາເຄຍດອກພີ່ນ້ອງເນາະ. ລົດອັນນັ້ນເຂົາເຈົ້າຊິມາເຄຍ ຕໍ່ເຄຍອັນນີ້ຊະກ່ອນ. ເຂົາເຈົ້າຊິຖອຍອັນດິນ ລົດດິນເຂົ້າມາຖົມໄດ້. ຕາຍ ຕາຫາງໄກ່. ມັນຊິເປັນຄອກໄກ່ເພິ່ນຕະກີ້ນະພີ່ນ້ອງ ອັນນີ້ນະ ຄອກໄກ່ຫຼານເຂີຍ ໄວ້ນ້ອງເຈນນີ້. ທີແລກເພິ່ນຊິຖົມອອກມານອກພີ້ແລ້ວນີ້ ອັນນີ້ກໍຊິໃຫ້ເຂົາເຈົ້າຕຳອອກ ຕຳໄດ້ນະ. ຕຳຍຸອອກໄປທາງນອກພຸ້ນພີ່ນ້ອງເນາະ. ມັນກໍບໍ່ງ່າຍ ແຕ່ກໍບໍ່ຍາກພີ່ນ້ອງເອີຍເນາະ ຄັນລົດເຂົາເຈົ້າມານະ. ເອື້ອຍເພິ່ນໂທມາວ່າ ຄັນມີລົດເຮັດດິນ ມີລົດດຸດດິນ ມີລົດຈົກແລ້ວມາແລ້ວບອກແດ່ເດີ ເພິ່ນວ່າ ຢາກຖົມພີ່ນ້ອງເອີຍ. ໂອ້ ສາຍຢາງກະບັກຍາວໆ ນີ້ແຫຼະນີ້. ໂອ້ ມັນຍັງໃຊ້ໄດ້ຢູ່ບໍ່ນີ້? ໂອ້ ໃຊ້ໄດ້ຢູ່ເດ້ນີ້ພີ່ນ້ອງເອີຍ. ເບິ່ງຊິມ້ວນໄວ້. ແອນຈີ້ກໍບໍ່ໄດ້ຂຶ້ນມາ. ອຶບ ກົກສີດານີ້ຢ້ານບໍ່ໄດ້ອອກດອກ ກົກສີດານີ້. ຊິອອກຕົ້ນງິ້ວພີ່ນ້ອງເອີຍ ເພິ່ນຊິອອກໄປແນວໃດແຫຼະ ຕຳລົງແລ້ວກໍຍຸໄປທາງຫຼັງພຸ້ນ ເຈົ້າວ່າໄຄພີ່ນ້ອງເນາະ. ຄັນຊິເອົາລົງທາງຫົວນີ້ມັນຊິ ຫົວຊິເພ ບໍ່ແມ່ນຫຍັງດອກ ຕຳລົງແລ້ວຍຸດັນໄປທາງຫຼັງພຸ້ນ. ບໍ່ຫຼາຍກໍໄດ້ຄູນດິນປະມານເຂດຫ້ອງນ້ຳມານີ້ພີ່ນ້ອງເນາະ ທາງຫຼັງບໍ່ໄດ້ຄູນໜ້ອຍໜຶ່ງກໍຢ່າມັນດອກ ເຂດຫ້ອງນ້ຳມານີ້ນະ ກໍຍັງໄຄ. ຄູນພີ້ແຫຼະ ຢາກຊ່ຳເກົ່າພີ້ແຫຼະພີ່ນ້ອງເອີຍ ຄູນຂຶ້ນມາກໍໄດ້ ສູງເຕີບຢູ່. ແລ້ວກໍທັງຫົວບ້ານນີ້ກໍຊິ ນີ້ແຫຼະນີ້ ແຖວໜ້າຊິບໍ່ຫຼາຍປານໃດດອກພີ່ນ້ອງເນາະ ຊິບໍ່ຫຼາຍລົດປານໃດທາງໜ້ານີ້ ແຕ່ວ່າທາງຫຼັງມັນຫຼຸບແຮງ ເພາະວ່າເພິ່ນບໍ່ໄດ້ທັນໄດ້ຄູນຈັກດີ້ທາງຫຼັງນີ້. ອັນນີ້ເຂດເພິ່ນຄູນຢູ່ນີ້. ຕົ້ນໄມ້ຕົ້ນຕອກນີ້ແຫຼະ ອຸປະສັກພີ່ນ້ອງເອີຍ. ມັນເດີ່ນ ແຕ່ກີ້ມັນເປັນປ່າເດ້ພີ່ນ້ອງ ແຖວນີ້ນະ ເປັນປ່າຮົກ ເຫັດປວກອອກ ຈັກຊິວ່າໄດ້ແລ້ວແຖວນີ້ນະ. ເຫັດປວກກໍອອກດີຂະໜາດ ບັດເພິ່ນມາເຮັດເຮືອນໃສ່ ແລ້ວກໍປ່າກໍແປນ ເຫັດປວກກໍບໍ່ມີເປັນນີ້ພີ່ນ້ອງເອີຍ. ໂອເຄພີ່ນ້ອງເນາະ ສຳລັບຄລິບນີ້ເອົາໄວ້ສ່ຳນີ້ກ່ອນພີ່ນ້ອງເອີຍ. ຂອບຄຸນ ຂອບຄຸນຫຼາຍເດີພີ່ນ້ອງປ້ອງປາຍສູ່ຜູ້ສູ່ຄົນ ຂອບຄຸນທຸກກຳລັງໃຈ ຂອບຄຸນທຸກຄອມເມັນພີ່ນ້ອງເນາະ. ຊິມາຫາເອົາພ້າເອົາສຽມມາຫານຕົ້ນໄມ້ອອກອີກສາກ່ອນພີ່ນ້ອງເອີຍ ບ່ອນເພິ່ນຊິຖອກດິນນີ້. ສຳລັບຄລິບນີ້ສະບາຍດີ.